ເອົາອັນເທົ່າໃດນີ້ ເພິ່ນເອົາມານີ້? ບໍ່ ວັນເທົ່າໃດເອົາມາ? ເອົາ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ຊິພາພີ່ນ້ອງມາເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ດຳນາມື້ນີ້ອາກາດເຢັນດີຂະໜາດ. ພຸ້ນບັນຍາກາດຢູ່ທົ່ງໄຮ່ທົ່ງນາ. ແມ່ນ. ມື້ນີ້ອາກາດເປັນຄຶ້ມໆ ພີ່ນ້ອງເອີຍ. ພຸ້ນຊິພາພີ່ນ້ອງມາເບິ່ງເຂົາເຈົ້າດຳນາພຸ້ນ. ຊິໄປຖາມເບິ່ງວ່າເຂົາເຈົ້າດຳນາວັນໜຶ່ງເທົ່າໃດພີ່ນ້ອງ. ສາມເມຍເຂົາບໍ? ອັນນີ້ນີ້ເມຍໃຜອັນນີ້? ເອົາ ເຈົ້າເບີເຂົາແລ້ວບໍ? ຢູທູບມາອີກແລ້ວ ໄປອອກແຕ່ຊ່ອງຢູ່ໜ້າປາກອີກ ມາເຈີໜ້າປາກ ຈະວ່າຊັ້ນບໍ? ເອົາ ຊິໄປຖາມເບິ່ງເບີກ່ອນ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ຈັ່ງຊີ້ແຫຼະຢູ່ລາວເຮົາ. ພຸ້ນ ຜູ້ສາວຜູ້ບ່າວ. ດຳນາພີ່ນ້ອງເອີຍ ເປັນຕາມ່ວນເນາະ ດຳນາຫຼາຍຄົນຊີ້. ເອົາວັນເທົ່າໃດນີ້ ເພິ່ນເອົາມານີ້? ບໍ່ ວັນເທົ່າໃດເອົາມາ? ເອົາມາໃຫ້ສ່ຽວເພິ່ນ 150,000 150,000 ບໍ່? ໂອ້ ບັດຄ່າລົດຄ່າລາງເດ້ ສົມມຸດວ່າ ເພິ່ນເຕີມນ້ຳມັນໃຫ້. ວັນໜຶ່ງ 150,000 ວັນໜຶ່ງ 150,000 ພີ່ນ້ອງເອີຍ. ມາແຕ່ບ້ານຊຸມໂພຍ ເມືອງສະໜາມໄຊ. ບໍ່ ສົມມຸດວ່າຂ້ອຍຊິເອົາມານີ້ ຄ່າລົດຊິໄລ່ເອົາຈັ່ງໃດ ສົມມຸດວ່າ? ບໍ່ທັນຮູ້ຄືກັນຈັກ ຄືວ່າຊິໄລ່ເອົາເປັນຖ້ຽວບໍ່ ຫຼືວ່າຖ້ຽວໜຶ່ງເທົ່າໃດ? ເປັນຖ້ຽວ 500,000 600,000 ບໍ່ ສົມມຸດວ່າຫັ້ນນະ. ປະມານນັ້ນ. ພຸ້ນແຫຼະ ບັດສົມມຸດວ່າຂ້ອຍຊິເອົາ ຂ້ອຍຊິຫາເພິ່ນ ຂ້ອຍຊິໄປຫາເພິ່ນເອງດອກ ໃຫ້ໂທຫາເຈົ້າ ແລ້ວເອົາຄົນມາໃຫ້. ບໍ່ຍາກດອກ ຄົນຫັ້ນຫຼາຍຢາກມາ. ໂອ້ ຫຼາຍເນາະ ຫຼາຍຕິວ່າ ອັນນັ້ນເຈົ້າຂອງນາຫັ້ນ ຢ້ານແຕ່ ຢ້ານແຕ່ບໍ່ມີນາດຳເນາະ. ຢ້ານແຕ່ບໍ່ມີນາດຳ. ຫາກຍັງຫຼາຍຢູ່ເດ້ ຢູ່ພຸ້ນຍັງຫຼາຍຢູ່ ເຂົາຍັງຊິຈ້າງຢູ່ ເດ້ ແຕ່ຊິເອົາຂຶ້ນໄປ ມັນຍັງຊິຈ້າງ. ຍາດກັນມາ ວ່າເຮົາເອົາຕາມເນື້ອທີ່ຂອງເພິ່ນ. ເອົາຫຼາຍກໍຢາກ ຫາກເຂົາດຳແລ້ວເບິດດີນາເຂົານີ້ໄປ ແມ່ນ ແລ້ວເບິດເນາະ. ປະມານ 3-4 ມື້. ດຳນາໄວຂະໜາດ ຄາວດຽວໄດ້ຫົກເຈັດໄຮ່ລະ ບໍ່ແມ່ນໄດ້ແປດກວ່າໄຮ່ແລ້ວບໍ່? ພຸ້ນແຕ່ພຸ້ນລົງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອຸ້ຍ ເກົ້າໄຮ່ 10 ໄຮ່ລະ ມື້ດຽວພີ້ແລ້ວ ຕີແລ້ວເລີຍ. ມັນຫຼາຍຄົນ. ຮະ? ປະມານ 10 ປາຍຄົນ 20 ຄົນນີ້ແຫຼະ ເພາະວ່າສອງຄົນຊິເອົາບາດດຽວກັນເລີຍນະ. ບໍ່ຍາກດອກ ຄັນຊິເອົາ ຂ້ອຍຊິມາຫາເພິ່ນເອງດອກ ມາຫາເພິ່ນຫັ້ນ. ເບີເພິ່ນບໍ່? ເບີເພິ່ນບໍ່? ເທົ່າໃດເບີຫາ? ຂໍເບີແດ່ ເບີໂທ. ຈື່ ກະຢ່າ ບໍ່ກະໄດ້ດອກ ບັດແລ້ວກະຊິເອົານຳເພິ່ນເອງ ນຳຜົວປູເອງດອກ ບໍ່ຍາກດອກ ເພາະວ່ານ້ອງເພິ່ນເອງ ງ່າຍຢູ່ດອກ. ເຮັດໄວໆຕິ ຖ່າຍເອົານີ້ ຖ່າຍຄລິບບໍ່? ວັນໜຶ່ງ 150,000 ພີ່ນ້ອງເອີຍ ຄ່າແຮງງານຕໍ່ມື້ໜຶ່ງ ແຕ່ວ່າກິນເຂົ້ານຳເຮົາ 150,000 ນີ້ກິນເຂົ້າຕົວເອງບໍ່ ຫຼືວ່າຈັ່ງໃດ? ໂອ້ ແມ່ນໆ ຖາມລະອຽດ ແມ່ນແຫຼະ ເຜື່ອເຂົາຊິມາ ເຜື່ອເຂົາອັນນີ້ເນາະ. ແມ່ນແຫຼະ ຄັນຊິເຮັດໝໍ້ເຂົ້າໝໍ້ແກງບໍ່ທັນ ມັນກໍສວຍອີກ. 7 ໂມງ 7 ໂມງ ກໍໄວເຕີບເດ້ ຈະມາໄວເຕີບເດ້. ຄວາມໄວຈົນວ່າປິວ ລົງມາຍາມ. ວັນໜຶ່ງ 150,000 ກິນເຂົ້ານຳເຮົາ ພີ່ນ້ອງເອີຍ ພໍຈ້າງຢູ່. ແລ່ນເລກ 2 ໂລດ ແລ່ນເລກ 2 ໂລດ. ຂາດໜ້າ. ແບ່ງສອງຈຸເລີຍເນາະ ອັນຈຸໜຶ່ງ ນີ້ກໍຈຸໜຶ່ງ ຫຼາຍຄົນຫຼາຍ. ເວລາວ່າຂ້ອຍຈ້າງ ຂ້ອຍຊິອອກມາຫາເຈົ້າ ຂ້ອຍຊິໄປຫາເຈົ້າ ຢ່າເວົ້າໃຫ້ ຮະ ອາໂລໂລດ. ທັກເຂົາໄດ້ແຫຼະ ທັກກໍໄດ້. ຫາຄືເຫັນເຟສ ເຈົ້າຄືເຫັນຫວາ? ເອົາ ຢູ່ໃນກຸ່ມມັນກໍມີ ແຕ່ວ່າ ແລ້ວກໍຊິເອົານຳກັນກັບເສຍໃໝ່ເພິ່ນເລີຍພ້ອມກັນ ບາງທີບໍ່ເອົາແຕ່ຜູ້ເອງ. ເອົາໂລດນະ ເດ້ ສ່ຽວນີ້ເອົາມາໃຫ້ ເພິ່ນກໍເວົ້າຢູ່. ຂ້ອຍບໍ່ໄດ້ລົງໄປດອກ ຂ້ອຍມັນຫາວຽກຫຼາຍ ມີແຕ່ໃຫ້ ຂ້ອຍກໍຕິດບອກເພິ່ນຄືກັນແຫຼະ. ຂ້ອຍຊິໂທຫາເຈົ້າລະ ເຈົ້າເວົ້າເພິ່ນຕໍ່ຫັ້ນນະ ບໍ່ຍາກດອກ. ສ່ຽວຂ້ອຍແກະມາໃຫ້ ບໍ່ຍາກດອກ. ອັນນີ້ຈັກຄົນ ຈັກຄົນ ຈະບອກກ່ອນ. ຫາໃຫ້ ບອກກ່ອນມື້ໜຶ່ງເດີ. ແມ່ນລະ ປຸບປັບນີ້ບໍ່ໄດ້ຄືກັນເດ້. ສົມມຸດວ່າມື້ອື່ນກໍມື້ນີ້ແຫຼະຊິຫາ. ຫາຄົນໄວ້ໃຫ້. ມັນອອກມາແຕ່ເຊົ້າ ມື້ເຊົ້ານີ້ຂ້ອຍມາແຕ່ຕະຫຼາດ ກຳລັງແວ່ຊື້ເຕົາຢູ່ບັນທາງເຂົ້າບ້ານ ບີບແກັສໃສ່ ໄວເອົາ ໄວເດ້ ໄວເຕີບເພິ່ນວ່າ. ເອົາຄົນ ອີຫຍັງ ບອກໄປເອົາຄົນຢູ່ບ້ານ ຍັງບໍ່ທັນມີໃຜມາຊ້ຳ. ແມ່ນ. ຂ້ອຍມາຊ້ຳ ເອົາບ້ານໃກ້ໆນີ້. ໂອ້ ຍອງຂະໜາດ. ເປັນຕາມ່ວນພີ່ນ້ອງເອີຍ ໄຖນາ ດຳນາແບບນີ້ ມັນຫຼາຍຄົນ ອາກາດກໍເປັນໃຈແດ່ພີ່ນ້ອງ ມັນກໍບໍ່ແດດ ເປັນຄຶ້ມໆ ບໍ່ຮ້ອນຫຼັງພີ່ນ້ອງເອີຍ ເຢັນຂະໜາດ. ນຊິກະເອົາມື້ດຽວນີ້ດີແລ້ວເລີຍ. ຖືວ່າຄົນເພິ່ນຫຼາຍ ເພິ່ນແບ່ງສອງຈຸເລີຍ. ນີ້ກໍຈຸໜຶ່ງ ສອງ ສີ່ ຫົກ ແປດ ເກົ້າ ນີ້ກໍສອງ ສີ່ ຫົກ ແປດ ແປດຄົນ. ຈຸໜຶ່ງແປດຄົນ ຈຸໜຶ່ງເກົ້າຄົນ ພີ່ນ້ອງເອີຍ. ຄັກໆ.